ຢູ່ ສົງໄສຊິເປັນເມຍແບບອ້າຍລຳເງິນແລ້ວ ໄປຈັກ ເມຍຫົວໜ້າເນາະ ເລືອກພັນຜ້າແລ້ວສະໝໍເອີຍ ບໍ່ເຫັນເລີຍຕອນນີ້ ບໍ່ເຫັນເລີຍ ສົງໄສຊິໄປໃຫ້ເຂົາຫາຊຸດແກ້ເສື້ອໃສ່ ຄັນວ່າກົວນີ້ຫັ້ນ ຄັນວ່າພ້ອມຕອນນັ້ນແກ້ສົ່ງອີກ. ແລ້ວເປັນທີ່ຮຽບຮ້ອຍ ກຳລັງຕັກແກງຢູ່ຕອນນີ້ນະ ດຽວເຮົາຊິໄປກິນກັນເລີຍນີ້ ບໍ່ມີໝາກກະຖິນຕອນນີ້ນະ. ກາບທັກທາຍສະບາຍດີນະ ມື້ນີ້ກໍພົບກັບຊ່ອງບ່າວມຸກຕາມສະໄຕນະທຸກຄົນ ມື້ນີ້ກໍມາຢູ່ໄຮ່ຢູ່ນາຄືເກົ່າ ມື້ນີ້ມາຢອດເຂົ້ານະ ມື້ນີ້ນະ ເພາະວ່າໄຖໄວ້ແລ້ວ ເມື່ອວານນີ້ປະມານໄດ້ 14 15 ໄຮ່ນີ້ແຫຼະ ມື້ນີ້ກໍພິເສດ ພິເສດແດ່ ກໍມີບ່າວຈຶກແຮັກເລີມາຢອດເຂົ້າຊ່ອຍ ມື້ນີ້ໄດ້ອັນໂຮງຢອດເຂົ້າເພິ່ນນັ້ນແຫຼະ ໄດ້ມື້ນີ້ຮະ ໄດ້ເພິ່ນມາຊ່ອຍນະ ຖ້າເພິ່ນບໍ່ມາຊ່ອຍຄືຊິບໍ່ແລ້ວນະ ຈັກຊິແລ້ວຫຼືບໍ່ມື້ນີ້ຫັ້ນ. ສະບາຍດີພີ່ນ້ອງ FC ບ່າວມຸກເດີ ມາຢອດເຂົ້າໃຫ້ຫົວໜ້າມຸກເພິ່ນເດ້ ເພິ່ນນີ້ເດ້ ບໍ່ ຕາມກັບສັນຍາ ແລ້ວເພິ່ນໄປໄຖນາຊ່ອຍມື້ໜຶ່ງ ເຈົ້າຕົວະຂ້ອຍສີ່ຫ້າມື້ແລ້ວ ເຈົ້າຕົວະຂ້ອຍນີ້ ໂອ້ຍ ຝົນຕົກ ຄ່າຝົນຕົກ ທີ່ຈິງອະ ມານາ ຝົນບໍ່ໄດ້ຕົກຊ້ຳ ຢູ່ບ້ານຝົນຕົກ ບໍ່ໄດ້ ຢູ່ບ້ານເຮົາຝົນຕົກເດ້ ຝົນຕົກຢູ່ ບ້ານເຈົ້າ ຝົນບໍ່ຕົກ ບ້ານຂ້ອຍຕົກດຳຕົກດີ ຕົກແຕ່ຊິຖ້ວມ ແນວໃດ ຮະ ຊິແລ້ວຢູ່ບໍ່ມື້ນີ້ ບໍ່ແລ້ວບໍ່ໃຫ້ເມືອເດ້ມື້ນີ້ເດ້ ໂອ້ຍ ຊຳນານຊຳນີ້ ເຮັດບໍ່ເກີນ 2 ຊົ່ວໂມງແລ້ວ ຢ່າເຮັດຄືຂ້ອຍມື້ນັ້ນເດີ ເຫັນບໍ່ມື້ນັ້ນ ຢາກຖາມຄືນວ່າ ຊິເອົາຫຍັງໃຫ້ກິນຕອນແພງ ມີໄດ໋ ມີເມນູພິເສດເດ້ ເອົາແຕ່ປາກະປ໋ອງເຊົ້າ ເອົາກັບປາກະປ໋ອງເຮັດສອງໄຮ່ນີ້ຊິນອນຢູ່ເດ້ ບໍ່ແມ່ນ ບໍ່ແມ່ນ ປາກະປ໋ອງ ດຽວໄປເບິ່ງກັນເລີຍຊະໜ້ອຍວ່າຊິມີເມນູຫຍັງນີ້ຫັ້ນນະ ແກງຫຍັງ ມີຢູ່ ມີຢູ່ ແກງໜໍ່ໄມ້ ພິເສດ ໜໍ່ໄມ້ ເມນູພິເສດແກງໜໍ່ໄມ້ເທົ່ານັ້ນແຫຼະ ໜໍ່ໄມ້ໄດ໋ ບໍ່ມີຫຍັງຫຼາຍເດ້ມື້ນີ້ນະ ເອົາປຸຍມາໃສ່ນຳແດ່ ເອົາປຸຍມາໃສ່ ເຂົ້າສອງສອບ ເຂົ້າ ແລ້ວກໍຈັກຊິພໍຫຼືບໍ່ພໍເດ້ ແຕ່ຂ້ອຍເບິ່ງໃນນານີ້ຫັ້ນ ສອງສອບເຄິ່ງ ຂ້ອຍຕີເບິ່ງນາໂຕນີ້ຫັ້ນ ແມ່ນບໍ່ ສອງສອບເຄິ່ງ ຖ້າມັນກາຍສອງສອບເຄິ່ງ ເຮັດຈັ່ງໃດນີ້ ພະນັນກັບຂ້ອຍບໍ່ນີ້ ບໍ່ພະນັນດອກ ຖ້າເຄີຍຢອດເບິ່ງກ່ອນ ແຕ່ວ່າສອງສອບເຄິ່ງ ໂອເຄທຸກຄົນ ມື້ນີ້ກະຊິໄປເບິ່ງກັນເລີຍນີ້ ຢູ່ພຸ້ນນີ້ເຂົາຄາດແລ້ວ ຢູ່ພຸ້ນ ພຸ້ນ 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 ມື້ນີ້ກະທ້ອງຟ້າກະຊິມືດຄຶ້ມຢູ່ ຈັກຊິຕົກຫຼືບໍ່ຝົນມື້ນີ້ນະທຸກຄົນນະ ບໍ່ຮູ້ວ່າຊິຕົກຫຼືບໍ່ຕົກ ຖ້າຕົກແຮງນີ້ຢ້ານແຕ່ເຮົາຊິຢອດເຂົ້າບໍ່ໄດ້ຫັ້ນນະ ບໍ່ແມ່ນຫຍັງດອກ ດຽວໄປເບິ່ງກັນເລີຍ ດຽວ ຫາມາລົງເບິ່ງໄດ້ນີ້ ເບິ່ງ ເອີຍ ໜັກແທ້ເນາະ ໜັກແທ້ເນາະ ໜັກເດ້ ແຕ່ຍໍຜູ້ສາວນະບໍ່ໄດ້ໜັກເດ້ ຜູ້ສາວນີ້ໜັກສ່ຳໃດກໍຍັງຍໍໄດ້ເດ້ ຜູ້ສາວໄດ໋ ຄັນເຫຼັກຫຼືວ່າກະສອບເຂົ້າຍັງມີຖິ້ມມານະ ຄັນບໍ່ໄດ້ວາງຫ້ອງຍໍຕົວເອງຄຸຍຖິ້ມ ເພາະວ່າຜູ້ສາວນີ້ມັນງານຖະໜັດນະ ເອົາລົດມາເກາະເຫັນ ເປັນທີມງານເຂົາເລີຍເດ້ ເດ້ ເດ້ ບ່າວແອລີນີ້ເນາະ ໄລ່ງົວຢູ່ໃສນະ ບໍ່ ຢູ່ຕະກ້າ ເດ້ ງົວກິນກ້າເນາະ ງົວກິນກ້າ ເພິ່ນວ່າແກງເຫັດເຜາະອີກໄດ໋ ໂອ້ ແກງເຫັດເຜາະ ເພິ່ນໄດ້ໄປຖວາຍພຸ້ນ ຕົກເດ້ ເປັນຍັບໆ ກະຢ່າມັນດອກ ເຮັດບົດໆ ມັນຈັ່ງບໍ່ເມື່ອຍ ຕົກມັນຢອດບໍ່ໄດ້ ອາດຈະໄດ້ມື້ນີ້ບໍ່ ອາຈານຈຶກ ເຈົ້າຜູ້ຊ່ຽວຊານຫັ້ນນະ ຊ່ຽວຊານທາງເປົ່າຄົນບໍ່ ເປົ່າຄົນນະ ເປົ່າເຂົ້າຈ້ະ ຕັກໃສ່ຫຼາຍເຂົ້າ ໂອ້ ຝົນກໍຕົກແລ້ວມື້ນີ້ ຕົກຊ່ຳນີ້ໄຄຢູ່ ກໍຕົກແຮງຢູ່ ບໍ່ຢ້ານ ບໍ່ຢ້ານ ໃສ່ຫຼາຍ ຊົມທີດຽວຫຼາຍໆເລີຍບໍ່ໄດ້ບໍ່ ຢ້ານປຸຍມັນບໍ່ທົ່ວກັນ ກະເຮົາກະໜັກອີກ ໜັກຕົວເອງ ໃສ່ອີກ ໃສ່ອີກ ເອົາ ພໍດີກະວ່າເຮົາຖືໄປໄດ້ ມັນສະບາຍ. ໃສ່ອີກຈັກສອງຖ້ວຍ ແລ້ວກະເອົາປຸຍໃສ່. ປຸຍສາມຖ້ວຍ. ໂອ້ຍ ຄ່ອຍໆນະ ໂອ້ຍ ເຂົ້າເຫຍມັນຕະ ໂອ້ ເຂົ້າເຫຍແລ້ວນະ. ເອົາປຸຍໃສ່ ປຸຍສອງ ຄືເກົ່າສອງ ບໍ່ຕ້ອງຈຳເປັນໃສ່ຫຼາຍ ໃສ່ຫຼາຍເຂົ້າຊິງາມ ບໍ່ແມ່ນ. ເຂົ້າງາມກະດີ ງາມຢູ່ ຫຍ້າແລ້ວຊິຂຶ້ນ. ແລ້ວ ວ່າມື້ນີ້ຫຍ້າແລ້ວເປັນ ເອົາ ເຊົາເບິ່ງ ເຊົາເບິ່ງ ໃຫ້ຫຍ້າເປັນນະ. ເອີ ນີ້ ຈົບບັດນີ້ ນີ້ເດ້ ນັ້ນແຫຼະ. ຕອນນີ້ກະໄດ້ຂັ້ນຕອນຢອດແລ້ວ ເບິ່ງບ່າວຈຶກເພິ່ນຢອດກ່ອນ. ວິທີຢອດເຂົ້ານີ້ແບບນີ້ຊື່ເນາະ ງ່າຍໆ. ໂອ້ຍ ຈັກອາຊີຢອດເອງກະໄດ້ດອກ. ນີ້ນະ ວິທີຢອດເຂົ້າ ໂອ້ຍ ແບບນີ້ຊື່ໆ ໄປຄິດວ່າຍາກນະ ຈັກອາຊີ ບໍ່ຕ້ອງຫາບ່າວຈຶກກະໄດ້ ບໍ່ແມ່ນ ຢອກໆໆ ນະທຸກຄົນ ເພາະວ່າເຮົາກະຍັງບໍ່ເຄີຍ ຄັ້ງແລກທີ່ຊິໄດ້ເຮັດນາຢອດ ຄັ້ງແລກເລີຍນີ້ ເພາະວ່າແຕ່ລະປີກະຊິໄດ້ດຳເອົານີ້ນະ ແຕ່ລະປີ ເພາະວ່າປີນີ້ມັນບໍ່ມີຄົນນະທຸກຄົນ ມັນບໍ່ມີຄົນເລີຍ ຢູ່ກັນສາມຄົນນີ້ຊິຢູ່ໃນເຮືອນ ມັນບໍ່ມີຄົນດຳ ແລ້ວກະເຮົາກະຊິໄດ້ຢອດເອົາປີນີ້ຮະ ແຕ່ວ່າເຂົາໄປເຮັດຫຼ້າເຮັດງານໝົດແລ້ວຫັ້ນນະ ພຸ້ນແຫຼະ ທາງນັ້ນກະຊິຂາດ ທາງນັ້ນກະ ນີ້ນະທຸກຄົນ ເຮົາວ່າຊິໄປໄຖນາກະບໍ່ໄດ້ໄປຊ້ຳ ເພິ່ນວ່າໃຫ້ເອົາເຂົ້າໃຫ້ເພິ່ນກ່ອນ ວ່າຊິນ້ອຍຈັ່ງໄປໄຖ ບ່າວຈຶກເພິ່ນບອກວ່ານະ ດຽວເຮົາກະຊິນ້ອຍພຸ້ນແຫຼະ ກະຊິໄດ້ໄຖນະ ດຽວເຮົາຊິຖ້າເອົາເຂົ້າໃຫ້ເພິ່ນກ່ອນ. ໄດ້ເຂົ້າໝົດແລ້ວບໍ່? ດຽວໄປເອົາເຂົ້າຢູ່ພຸ້ນກ່ອນທຸກຄົນ. ໂອເຄ ໂອເຄ ໂອເຄ. ຮອດຢູ່ບໍ່ ສອງສອບນີ້ນະ? ຮະ? ຮອດຢູ່ບໍ່ ສອງສອບນີ້? ຢ້ານຄືເກົ່າ ມັນສອບດຽວໜ້າຕົງນີ້. ມັນເວີແລ້ວ ເຂົ້າບໍ່ລົງຕອນນັ້ນ ມາດຕະຖານນະນີ້ນະ. ພໍອີກປະມານ 10 ມື້ນີ້ ຮຽງຫຼັງເຂົາໃຫ້ງາມເຂົາ ເບິ່ງແຕ່ດິນຢູ່ ຢອດງ່າຍ ຢອດໜ້າຄົນອື່ນຕ້ອງກະດຸກກຸບກັບຢູ່. ໄປ ບາດນີ້ ເອົານ້ຳກິນແດ່ເດີ. ໂອເຄ ໂອເຄ. ກິນນ້ຳກິນໃນກ່ອນນີ້. ຂອບໃຈ. ຈັ່ງໃດກະເອົາໃຫ້ແລ້ວເດີ ບ່າວຈຶກເດີ ບໍ່ແລ້ວເມືອເດີມື້ນີ້ເດີ ບໍ່ແລ້ວນີ້ໃຫ້ນອນຢູ່ນາເດີມື້ນີ້ເດີ. ມັນ ນອນກໍບໍ່ຈຳບັງພິກກໍຄືຢູ່. ກໍໄດ້ນອນນີ້ ສົງໄສຊິໄດ້ຈຳບັກພິກຢູ່ໄດ໋ນີ້ໄດ໋. ນັ້ນນະ ກະເພາະຊິຂຶ້ນແລ້ວນັ້ນນະ. ບໍ່ຂຶ້ນ ແຕ່ໄດ້ນອນ. ມື້ນີ້ເຮັດວຽກນີ້ຄັກ. ບັນຍາກາດດີເນາະ. ມັນບົດ ເມື່ອກີ້ນີ້ຝົນຕົກ ພໍດີເຢັນ. ບາດນີ້ ຈັ່ງໃດກໍສູ້ໆ ບ່າວຈຶກ ສອງນິ້ວເດ້ນີ້ໄດ໋. ດຽວກະ ເຮົາກໍຊິໄດ້ອັນ ຢອດລົງເບິ່ງນະ ຈັກໜ້ອຍນະ ດຽວເຮົາຊິຂັບລົດ ດຽວເຮົາຊິຢອດລົງເບິ່ງຈັກໜ້ອຍ ດຽວຊິໃຫ້ບ່າວຈຶກເພິ່ນສອນນະ ຈັກໜ້ອຍ ດຽວນີ້ ດຽວຈັ່ງໃດກະໄປເບິ່ງກັນເລີຍທຸກຄົນ ດຽວຊິຢອດເອງຈັກໜ້ອຍ ເຮົາຊິລອງຢອດເບິ່ງວ່າມັນຊິເປັນຈັ່ງໃດ. ຕອນນີ້ເຮົາກະຊິໄດ້ຂຶ້ນໄປຫາກິນເຂົ້າແລ້ວຕອນນີ້ ເພາະວ່າບ່າວຈຶກເພິ່ນຂຶ້ນໄປກ່ອນແລ້ວ ເຮົາຫາກະຂຶ້ນນຳຫຼັງ ເຮົາຫາກະໄຖນາແລ້ວໄດ້ອີກສີ່ໄຮ່ ປະມານຍັງຫົກເຈັດໄຮ່ນີ້ແຫຼະ ໄຖໄດ້ສີ່ຫ້າໄຮ່ ເພາະວ່າມີລົດສາມຄັນມື້ນີ້ນະ. ດຽວເຮົາກະຊິຂຶ້ນໄປຫາກິນເຂົ້າກ່ອນ ຕອນນີ້ຢາກກິນເຂົ້າແລ້ວນະ. ດຽວຊິຂຶ້ນໄປເບິ່ງວ່າມີເມນູຫຍັງຢູ່ຖຽງຫັ້ນ ບໍ່ຮູ້ວ່າເຂົາຊິເຮັດກິນຫຍັງ ເຮົາຊິຂຶ້ນໄປເບິ່ງກ່ອນ ໄປກັນເລີຍທຸກຄົນ. ຕອນນີ້ກໍໄດ້ຕຳໝາກຫຸ່ງ ມາເດີ ກິນເຂົ້ານຳກັນເດີພີ່ນ້ອງ ກິນເຂົ້າທ່ຽງມື້ນີ້. ແຈ່ວຕັບເອງ ຕົ້ມເປັດແຊບໆ ມື້ນີ້ ແຈ່ວຕັບ ໄດ້ແຊບຢູ່ບໍ່? ບໍ່ແຊບກໍວ່າແຊບນະ ເຮັດຈັ່ງໃດ ແຊບ ແຊບ ເຮັດບໍ່ໃຫ້ກິນນະ. ມາ ຂໍອະນຸຍາດກິນເຂົ້າກ່ອນເດີພີ່ນ້ອງເດີ. ດບໍ່ໄດ້ຕູ້ນະ. ເອົາ ເຂົາຢາກກໍກິນລະ. ມາແລ້ວໜາບນະ ບໍ່ເຖິງ. ນີ້ຫົວມັນ. ຢືເອົາເດີຫຼານເຂີຍ. ໃສ່ພຸ້ນກາງ. ອໍ ໂຕ. ດຽວກິນເຄືອພ້ອມເລັກແລ້ວກິນ ໃສ່ຖິ້ມລະ. ຢູ່ໃນໄຮ່ນະ. ບໍ່ ເອົາກັນກະຕາ. ໝາກຂ້າວໂພດນີ້ອອກໝົດແລ້ວບໍ່? ເປັນບໍ່? ເປັນ ເອົາໄປຊິກິນ. ໝາກນະ ຕຽມມາເອົາຈັກເລີຍ. ມັນເປັນ ຢ້ານແຕ່ມັນບໍ່ເປັນ. ເອົາຫຍັງ? ໝາກແຕງ ໝາກແຕງບໍ່ມີເລີຍ ແມ່ຍັງເຮັດມາ. ຂ້າວໂພດ ໝາກແຕງຈ້ະ. ບໍ່ມີ. ໝາກສາລີ. ເອີ ບໍ່ໄດ້ມີ. ໃສ່ທະລະໂຄງເອົາ. ເວົ້ານີ້ບໍ່ໄດ້ຍິນນະ ບໍ່ໄດ້ຕັ້ງໃຈຟັງ ເພາະວ່າຟັງອັນອື່ນ. ໂອ້ ໜັກ ໜັກມາໜັກ ບໍ່ຮູ້ເອີ້ນພະນາມພະນີບໍ່ໄດ້ຍິນ. ເຮົາຍາມຊິກ່ຽວເຂົ້າ ເວົ້າຈຶ່ກ ຮະ ໄດ້ ອັນໃດກໍ ກິນເຂົ້າອີ່ມຢູ່ບໍ່ບັດນີ້? ໂອ້ຍ ນຳໃສ່ ນຳໃສ່. ໂອ້ຍ ສອງຜົວເມຍຊຸເຈົ້ານີ້ເນາະ ຍັງບໍ່ເຊົາຢູ່. ໂອ້ຍ ພິລຶກ ຕຸ້ຍນະ ເມຍກໍກິນເຂົ້າແກງເອງບັດນີ້ ປາດຕິໂທ້. ຢູ່ເຮືອນກິນບໍ່ໄດ້ຫຼາຍ. ຕາຍແລ້ວຈ້ຳແຈ່ວ. ບໍ່ ໄດ້ໃສວ່າ ໄດ້ຍິນຂ່າວວ່າເປີດຊ່ອງໃຫ້ເມຍບໍ່? ຊື່ຫຍັງ? ຕາມເພິ່ນເອງນະ. ບໍ່ ສາວອຸ່ນ ຊື່ຊ່ອງສາວອຸ່ນ ອັນນີ້ເພິ່ນອາຍຫົວຢູ່ນີ້ ຈັກອັນນີ້. ບໍ່ແມ່ນ ແຕ່ຫອຍຫຼຸດເນາະ. ຢ້ານອັນເມົາ ຫຼືວ່າງົມງາຍກັບຂູດເລກຢູ່ບໍ່ນັ້ນ ຕອນເຮົາພາ. ຢ້ານຢູ່ໃດ ໝົດກະແປ້ງອີກເທົ່າໃດລະບໍ່ຈັກ ຕາຍຄັກໂລດ. ເອີ ສະເພາະເຫັນເຮືອນ ສະເພາະເຫັນຕອນສີຂາວໆຢູ່ ແມ່ນບໍ່? ເຂົາໄປການກໍແປັບດຽວນະ. ດຽວຕອນນີ້ກໍຊິໄດ້ອັນກິນເຂົ້າແລ້ວ ແລ້ວຊິໄດ້ພັກຜ່ອນ ດຽວກໍຊິລົງອັນໄປໃສອີກບໍ່ຈັກ? ຢອດເຂົ້າ ຢອດເຂົ້າອີກບັດນີ້. ດຽວຖ້າໄປເບິ່ງກັນເລີຍທຸກຄົນ. ເຮົາກໍກິນເຂົ້າກິນນ້ຳຮຽບຮ້ອຍແລ້ວ ເຮົາກໍຊິໄດ້ໄຖນາກ່ອນບັດນີ້ນະທຸກຄົນນະ. ເຮົາກໍຊິໄດ້ໄຖນາ ກິນເຂົ້າກິນນ້ຳແບບພັກທ່ຽງຮຽບຮ້ອຍແລ້ວ ເຮົາກໍຊິໄດ້ລົງມາໄຖນາແລ້ວນະມື້ນີ້ນະ. ຄົນ ກໍເຫຼືອໄຮ່ສຸດທ້າຍນີ້ຊິແລ້ວແລ້ວຕອນນີ້ ເພາະວ່າໄຖແລ້ວເມື່ອກີ້ນະ ເປັນຫ້າ ຫົກ ເຈັດ ແປດໄຮ່ພຸ້ນລະຊິແລ້ວແລ້ວ ເຫຼືອໄຮ່ດຽວນີ້ລະ ບາດນີ້ໄຮ່ສຸດທ້າຍ ບາດນີ້ກະເມື່ອຍຄັກອີ່ຫຼີ ມື້ນີ້ຈົນບໍ່ມີແຮງ ຈະໄດ້ວ່າອາຈານຈຶກ ແກ້ເສື້ອ ແກ້ເສື້ອໃສ່ເລີຍ ຮ້ອນຂະໜາດອີ່ຫຼີນີ້ ໂອ້ ແກ້ເສື້ອໃສ່ ບໍ່ໄດ້ຢ້ານ ສະເພາະຊົງຈັງຂາດ ໂອ້ໂຫ ແລ່ນເຫຼັກ ແລ່ນ ໂອ້ ຍອດເຂົ້າ ໝົດມື້ມື້ນີ້ເນາະ ໂອ້ຍ ພິລຶກອີ່ຫຼີໃດ໋ ໂອ້ ແລ້ວເສີຍ ມື້ນີ້ຂ້ອຍຄິດວ່າຊິບໍ່ແລ້ວເດ້ ບ່າວຈຶກໃດ໋ ເຊື່ອໃຈເດີ ຍອດເຂົ້າຍອດນ້ຳ ຂ້ອຍເຊື່ອອີ່ຫຼີ ໂຊເຟີ ໂຊເຟີແບບນີ້ນີ້ ເຈົ້າຫາໃຊ້ບໍ່ໄດ້ແລ້ວເດ້ ເບິ່ງນີ້ຈົນຕີນເງືອງຄືພຽງເຂົ້າ ເພາະບໍ່ແນມ ຜູ້ໃດ ລົດໄຖເພິ່ນກໍໄດ້ໃສ່ຕີນຢາງໄດ້ເດີ ນີ້ເດີ ບໍ່ໄດ້ໃສ່ຕີນເຫຼັກເດ້ ແຕ່ໃສ່ຕີນເຫຼັກນີ້ຈັກຊິຈັ່ງໃດ ແຮງເນາະ ຕີນເງືອງຂຶ້ນ ປາດ ຈັ່ງໃດກໍຂໍຂອບອົກຂອບໃຈບ່າວຈຶກຫຼາຍໆ ມື້ໜ້າກໍຊິໄປສົ່ງແຮງເພິ່ນຄືນນະ ມື້ໜ້ານະ ອີຫຍັງອັນນີ້ ເປີດອີຫຍັງອັນນີ້ ບໍ່ໄດ້ເປີດຫຍັງເດ້ ນີ້ ໂອ້ຍ ມັນເປັນທຳມະຊາດມັນໄດ໋ນີ້ໄດ໋ ໂອ້ ກາງຄືນກໍເປີດ ກາງເວັນກໍເປີດໄດ້ນີ້ໄດ໋ ອັນນີ້ໄດ້ ມື້ໃດອັນຊິໄປຢອດເຂົ້າບໍ່ ຢອດເຂົ້າໃສ ຢອດເຂົ້າເຈົ້າບັດນີ້ ຍັງຈັກມື້ກໍວ່າ ຍັງບໍ່ດົນດອກ ຍັງອີກມື້ອື່ນ ມື້ດຽວແລ້ວຕິ ໂອ້ຍ ໜ້າເຈົ້າອີກກວ່າ ກວ້າງກວ່າໜ້າຂ້ອຍ ຄັນມັນຊິຮອດມື້ໜ້າຂ້ອຍ ແມ່ນບໍ່ ແມ່ນບໍ່ ຂ້ອຍໄປໄຖມື້ນະ ກະວ່າຊິແລ້ວ ເກືອບບໍ່ແລ້ວ ຄ່ຳຈ້ອຍ ຂະໜາດຫົກເຈັດແປດໄຮ່ເດ້ຮະ ຍັງຄ່ຳໜ້າບ່າວຈຶກເພິ່ນນີ້ ໂອ້ ເວົ້າວ່າຊ່ຳເກົ້າໄຮ່ນຳເລີຍວ່າ ໂອ້ຍ ຂ້ອຍຄິດວ່າໄຮ່ນ້ອຍໆນະ ນຳເລີຍວ່າ ຕອນທ່ຽງໃຫ້ແລ້ວໂຢ ພັດມັນບໍ່ຮອດຕອນທ່ຽງຕິ ຈຸຄາບແລງຈັ່ງແລ້ວ ບະ ໄຮ່ບໍ່ໄດ້ນ້ອຍເດີ ໄຮ່ໃຫຍ່ ບັດນີ້ກໍຂອບອົກຂອບໃຈບ່າວຈຶກເພິ່ນຫຼາຍໆ ເພາະວ່າເພິ່ນມາຊ່ອຍຈົນແລ້ວມື້ນີ້ຫັ້ນນະ ໂອ້ຍ ຄິດວ່າຊິບໍ່ແລ້ວ ແລ້ວເສີຍ ມື້ນີ້ກໍຂໍຂອບອົກຂອບໃຈບ່າວຈຶກຫຼາຍໆ ມື້ໜ້າກໍຊິໄປສົ່ງແຮງເພິ່ນຄືນອີກນະທຸກຄົນ ດຽວເຮົາກໍຊິໄດ້ພັກຜ່ອນກ່ອນຕອນນີ້ ຂໍຂອບໃຈບາດນີ້.